ສະບາຍດີພີ່ນ້ອງ ເຮົາກໍມາແຕ່ຕະຫຼາດ ຫິວເຂົ້າ ຍັງບໍ່ກິນເຂົ້າແຕ່ເຊົ້າ ພາເມຍໄປຕະຫຼາດ ໄປຊື້ເຄ້ກວັນເກີດເພິ່ນ. ເກີດລູກເກີດຈັນ. ວັນເກີດພີ່ນ້ອງເອີຍ ວັນເກີດເພິ່ນວ່າ ຮັກ ແຕ່ເຈົ້າຂອງອັນຜູ້ຊື້ກໍບໍ່ຈັກວັນເກີດວັນຫຍັງເດ້ ມີວັນມົ້ວ. ໂອເຄ ວັນເກີດແມ່ ເດືອນໜ້າເປັນວັນເກີດລູກ ເດືອນນີ້ເປັນວັນເກີດຂ້ອຍເດີມື້ນີ້. ນາຍນ້ອງມາກິນເຂົ້າພີ່ນ້ອງເອີຍ ຫິວເຂົ້າພີ່ນ້ອງ ພີ່ນ້ຳ ປາດໂທ້ ເຂົ້າສວຍຮ້ອນໆ ກິນຄົນລະແບບກັບເມຍ ບໍ່ໄດ້ກິນແບບດຽວກັນເດີພີ່ນ້ອງ ມັນບໍ່ຄັກ ມັກໃຜມັກມັນ. ມື້ແລງກິນແກງໜໍ່ໄມ້ພີ່ນ້ອງ ເຂົ້າໜຽວ ໃສ່ຖົງຂະຫຍະ ຕົວມັນປຽກບໍ່ຕ້ອງໃສ່ ໃສ່ເດີ ມັນແຫ້ງ ໄປໃສ່ຂະຫຍະເດີ. ມາພີ່ນ້ອງມາ ຫິວເຂົ້າ. ມາຫິວເຂົ້າພີ່ນ້ອງ ມາ ມາພີ່ນ້ອງ. ຕັ້ງບ່ອນໃໝ່ນະ ຢູ່ທີ່ເອົານ້ຳນີ້. ຜູ້ແນວຕັ້ງກໍມີ ອັນແນວຕັ້ງທາງນອນກໍບໍ່ຕັ້ງໄດ້. ຍ່າເອີຍ ຫິວເຂົ້ານະ ຫິວເຂົ້າ. ແລ້ວມັນ ບໍ່ເປັນອາຫານແຊບແລ້ວກິນເຂົ້າຜັກ ດຽວ ຢາກກິນເອງ ບໍ່ກ່ຽວກັບຄວາມແຊບ. ແລ້ວນີ້ແກງໜໍ່ໄມ້ໃສ່ກັບແມງຄາມ. ຫິວເຂົ້າແຮງ. ກິນບໍ່? ກິນບໍ່? ກິນ ເບິ່ງ ອີ່ມບໍ່ລະ? ບໍ່ມັກເລີຍ ກິນໄດ້ເບິດແຫຼະ. ແຊບເນາະ. ແຊບເລີຍພີ່ນ້ອງ ຂອບຄຸນຂອບໃຈຫຼາຍ ກົດໄລກົດແຊພີ່ນ້ອງເອີຍ ຝາກຕິດຕາມເດີພີ່ນ້ອງເດີ. ກາບສະບາຍດີພີ່ນ້ອງ.